ເອົາຕິບໃຫ້ນ້ອງເພິ່ນກ່ອນທ່ານຜູ້ຊົມ. ອີຫຼ້າ ເອົາເດີ ໃຫ້ໃສ່ກະເປົາ ອັນນີ້ໃຫ້ໂຕສ່ວນໂຕເດີ. ແຈກ ແຕ່ວ່າຢຽບຄົນ ຜູ້ທີ່ໃຫ້ຢຽບນີ້ເປັນຄວາມເຊື່ອຂອງສ່ວນບຸກຄົນ ຫຼືວ່າເປັນຄວາມເຊື່ອຂອງ ຊື່ໃດລະ? ຊື່ອິນ. ຊື່ໃດເກາະ? ອິນ. ນ້ອງອິນ ບ້ານນາທົ່ມ ທ່ານຜູ້ຊົມ ບ້ານນາທົ່ມ. ໄປທາງໃດບ້ານນາທົ່ມນະ? ຄືບ້ານຫຍັງ? ນ້ອງອິນ ນ້ອງອິນ ບໍ່ຄາດຫວັງ ບໍ່ຜິດຫວັງ ບໍ່ຄາດຫວັງ ບໍ່ຜິດຫວັງ. ໂຕຄັກເລີຍ ເປັນເຈົ້າເອກບໍ່ລະ? ພີ່ ຜູ້ນີ້ ຜູ້ນີ້ ເອົາ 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 ເຊັດ ໂອ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເດີ. ສະບາຍດີເດີ. ມື້ນີ້ເຮົາສອງຄົນເດີນທາງມາບ້ານນາປອດ ທ່ານຜູ້ຊົມ ເມືອງອາດສະພອນ ແຂວງສະຫວັນນະເຂດເນາະ. EP ນີ້ມາທ່ຽວງານປະເພນີ ບ້ານເພິ່ນ ຈູດບັ້ງໄຟຂອງຊົນເຜົ່າຜູ້ໄທເນາະ ບ້ານນາປອດ ທ່ານຜູ້ຊົມເນາະ. ຕອນນີ້ກຳລັງຮອດທາງເຂົ້າບ້ານເພິ່ນລະ ທ່ານຜູ້ຊົມເນາະ. ກະຊິຖ່າຍທຳວິຖີເຜົ່າຜູ້ໄທເນາະ ເພິ່ນເຮັດແນວໃດ ງານບຸນບ້ານເພິ່ນເນາະ ທ່ານຜູ້ຊົມເນາະ. ພາມາທ່ຽວວ່າຊັ້ນຊະ ທ່ານຜູ້ຊົມເນາະ. ໂອເຄ ເຮົາເດີນທາງເລີຍເນາະ. ນີ້ ສາວຜູ້ໄທ ອັນນີ້ມືກ້ອງນີ້ ສາວຜູ້ໄທ ສາວຜູ້ໄທ ສາວຜູ້ໄທໝົດ. ເຮົາກໍສາວຜູ້ໄທຄືກັນນະ. ປ້າ ມີແຕ່ຜູ້ງາມໆເນາະ ສາວຜູ້ໄທນີ້ເນາະ. ວາງໄວ້ຫຼາຍເອີຍ ປັກຊີ້ໜ້າໃສ່ ຢ່າຮ້ອງໂກກບໍ່ດຽວເລີຍ. ເອົາໃສ່ເງິນໃຫ້ເພິ່ນແລ້ວບໍ່? ໃສ່ແລ້ວ. ເອົາ ໃສ່ມີແຕ່ຄົນ ນັ່ງລົດນະ. ເອົາ ລົງເລີຍ ຊິລົງໄດ້ຍັງ ຊິເຂົ້າໄປໃນເລີຍ. ເອົາໄປ ໄປບິດເລີຍ ແປັບດຽວ ແປັບດຽວ. ລົງມາເກັບພາບງາມໆ ສາວຜູ້ໄທແຕ່ລະຄົນກ່ອນ. ບຸນຫຍັງມື້ນີ້? ບຸນບັ້ງໄຟເນາະ. ໂອ້ ບຸນບັ້ງໄຟ ບຸນບັ້ງໄຟ ຈັດຄູ່ປີບໍ່? ຈັດ ແມ່ນ ຄູ່ປີ. ສະບາຍດີ FC ກ່ອນເຈົ້ານະ. ໂດຍ ສະບາຍດີ. ຊື່ໃດກໍ? ຂັນທອງ. ຂັນທອງ ນ້ອງຂັນທອງ ສາວບ້ານນາປອດເດີ. ຮ້ອນຢູ່ບໍ່? ຮ້ອນ. ຮ້ອນເນາະ ສຸດຍອດເລີຍ. ອົດທົນ ບຸນບ້ານເຮົາ. ສູ້ໆ ບຸນບ້ານເຮົາ. ເອົາປ້ອນໃສ່ຂັນຊະໄດ໋. ທາງພີ້ກະມີແຕ່ຜູ້ຈົບຜູ້ງາມເດ້. ພໍຢາກມາເປັນເຂີຍຜູ້ໄທຝັ່ງນີ້ຢູ່ເນາະ. ສະບາຍດີເດີຫຼ້າເດີ. ຊື່ໃດເກາະ? ຊື່ພຸດ. ພຸດ. ແມ່ນ. ນ້ອງພຸດ. ໂອ້ ສະບາຍດີເດີ. ຊື່ໃດລະ? ຊື່ກຸ້ງ. ກຸ້ງ. ຄືເວົ້າຄ່ອຍແທ້ ສາວຜູ້ໄທນະ. ເວົ້າດັງຫຍັງ. ໂອ້ ໜ້າຈະມີເຕັ້ນໃຫ້ເນາະ. ຮ້ອນເດ້ ເພິ່ນຮ້ອນເດ້. ໂອ້ ສະບາຍດີເດີຫຼ້າເດີ. ສະບາຍດີ. ຊື່ໃດລະ? ໃບເຟີນ. ໃບເຟີນ. ໂອ້ ຜູ້ນີ້ເດ? ແພຣວາ. ແພຣວາ. ສາວຜູ້ໄທມີແຕ່ຜູ້ງາມໆເດ້ ທ່ານຜູ້ຊົມ. ເພິ່ນຢູ່ຕິດດອກໄມ້ເດ້ ເວລາແຂກຄົນມາຕິດດອກໄມ້ເນາະ. ສະຕິກເກີບໍ່ໄດ້ຕິດບໍ່? ເຮົາຢ່າແລ້ວ. ຢ່າແລ້ວເນາະ. ແນ່ ເພິ່ນມາຕິດດອກໄມ້. ບຸນບ້ານນາປອດນີ້ມ່ວນບໍ່? ມ່ວນທຸກປີ. ມ່ວນທຸກປີເນາະ. ນັ້ນແຫຼະ ອ້າຍຈັ່ງມາ ໄດ້ຍິນຊື່ສຽງລຽງນາມວ່າມ່ວນເດ້. ມື້ນີ້ມາຮອດມາເຖິງແລ້ວມື້ນີ້. ສອງສາວເພິ່ນ ທ່ານຜູ້ຊົມເນາະ. ຮ້ອນເນາະ. ສູ້ໆ. ໂດຍ. ໂອ້ ໄປ ເຮົາຊິເດີນທາງເຂົ້າໄປທາງໃນກ່ອນເນາະ. ແນວເພິ່ນວ່າ ໄດ້ຍິນແຕ່ສຽງກອງອຶກກະທຶກລຶກນອງຢູ່. ປ້າ ຕ້ອງວ່າແມ່ນເຂົາເຮັດອີ່ສັງກັນເນາະ. ໄປເບິ່ງບ້ານເພິ່ນຫຼິ້ນບຸນບັ້ງໄຟ. ນີ້ເພິ່ນມາ ຕິດແລ້ວບໍ່ດອກໄມ້ໃຫ້ເພິ່ນ? ຜູ້ສາວເພິ່ນມາທ່ຽວງານ. ເຮົາຕິດດອກໄມ້ໃຫ້ເພິ່ນ ແລ້ວເພິ່ນປ້ອນໃຫ້ເທົ່າໃດກະໄດ້ເນາະ. ແມ່ນ ໂດຍຕາມສັດທາ. ຕາມສັດທາເນາະ. ຜູ້ລະພັນ 2000 ຜູ້ລະ 5000 ຜູ້ລະ 10000 ເນາະ. ເງິນທີ່ໄດ້ມາເຮົາກໍໄປມອບໃຫ້ກັບວັດໄດ້ເນາະ. ເອົາໄປລົງທຶນສ້າງ ລົງທຶນສ້າງວັດເນາະ. ພໍດີແຮງ ແຕ່ວ່າແຖວນີ້ຕົກແຮງ. ບ້ານເພິ່ນຝົນຕົກເດ້ມື້ຄືນນີ້ທ່ານຜູ້ຊົມ. ອໍ ສຽງກ້ອງສະໜັ່ນຫວັ່ນໄຫວເລີຍ. ແໝ່ ບ້ານເພິ່ນ ເຂົ້າມາຮອດບ້ານເພິ່ນແລ້ວ ບ່ອນຝາກລົດເພິ່ນວ່າ. ຈັກເຮົາຊິໄປຈອດຢູ່ໃສລົດນີ້. ໂອ້ ວັດວາເພິ່ນກໍບັກໃຫຍ່ໜຶ່ງ. ຍັງກິນມາເດ້ທ່ານຜູ້ຊົມ ຊີ້ນສົດໆ ມາເພຍ ມາເພຍ. ຕອນນີ້ມາຄົບເໝິດທີມງານເຮົາ ຫົວໜ້າ ຜອ ສີຫອມ. ສະບາຍດີ. ສະບາຍດີ. ບ່າວນຸດເດ້ເນາະ. ຝາກຊ່ອງໜ່ອຍເດີ ບ່າວນຸດ ບ່າວນຸດພາເລາະ. ທີມງານສາຍເລາະ ມາສາຍເລາະເນາະ. ເລາະ ດຽວຊິໄປເລາະນຳ. ເຈົ້າພາບ ເຈົ້າພາບເນາະ. ເທື່ອໜ້າ ເທື່ອໜ້າຊິໄປເລາະນຳ. ສະບາຍດີ ມາ ມາກິນເຂົ້ານຳດຽວບຸນບ້ານນາປອດ ພີ່ນ້ອງເອີຍ. ເຈົ້າພາບເຮົາ ກຳລັງຊິກິນເຂົ້າແລ້ວ ລົງໄປແຫ່ໂຫດແຫ່ໂບດຢູ່ວັດເດ້ບັດນີ້ເດີ. ພາກັນກິນເຂົ້າກ່ອນ. ໂອເຄ KTV ແມ່ໂວຍ. ຝາກຊ່ອງເດີພີ່ນ້ອງ ຝາກເບິ່ງເດີ ຊ່ອງອັນນ່າ KTV ແມ່ໂວຍ. ເຈົ້າຕຳນານເດ້ນີ້ ເນາະ. ເປັນເລີຍ ຈະເອີ້ນວ່າແມ່ໂວຍນະ. ຄວາມໂຖງຂອງບ້ານເຮົາ. ໂຖງນັ້ນເລີຍ. ເຫັນມາແຕງໂມເຍີະ ເລີຍເຍີະເດນີ້ນະ ບາງເທື່ອກໍແມ່ໂວຍຕັ້ງເຍີະອີ່ຫຼີ. ອັນນີ້ຄືທີ່ມາຂອງແມ່ໂວຍ. ໂອ້ ແຕ່ກ່ອນ ໂຄຍັງຫັກອະ. ແມ່ນ ແຕ່ກ່ອນ ແມ່ໂວຍ ພາກັນ ພາກັນ ພາກັນເຮັດໂຄນີ້ ເນາະ. ຈະໄປຕ່າງແຂວງແລ້ວເຈົ້າກໍເວົ້າຊີ້ເລີຍ. ໂອ້ຍ ໄດ້ດີ ໄດ້ ໄດ້ ທາງນີ້ ເນາະ. ໄປຕ່າງແຂວງ ໄປຝັ່ງລາວ ມານຳກັນ ມານຳກັນ ມາສຳພາດລາວໂລດ. ໄປນຳກັນນີ້ຫຼາຍທຣິບແລ້ວທ່ານຜູ້ຊົມເນາະ. ຄົບທີມນີ້ ນີ້ເດ້ ນີ້ກໍຍັງມານຳກັນຄືເກົ່າເນາະ. ມານຳກັນຄືເກົ່າ. ສະບາຍດີເດີ. ຂາດດອກນີ້. ນີ້ຜູ້ຈັດການສ່ວນໂຕເພິ່ນໄດ໋ນີ້. ສະບາຍດີ ຜູ້ຈັດການອ້າຍສີຫອມເພິ່ນເດີ. ຜູ້ຈັດການສ່ວນໂຕ ບໍ່ໄດ້ປະເລີຍ ປະບໍ່ໄດ້ເດ້ເນາະ. ປະໃຫ້ໄປຜູ້ດຽວບໍ່ໄດ້ເດ້ ຢ້ານເດ້ ຢ້ານຫຼົງທາງ ຢ້ານຫຼົງທາງ. ວ່ານີ້ຖືກເຂົາພາ ຖ້າປາແກ້ມເນາະ. ພໍ່ແມ່ພີ່ນ້ອງກິນເຂົ້າອີ່ມແລ້ວກໍພາກັນຍ່າງເລາະເດ້ບາດນີ້. ເຫຼົ້າກໍໝົດຜູ້ລະສອງຈອກ ຫູດັບຕັບໝິ່ງໄປເບິດລະ. ຢອກຜູ້ສາວກໍໄດ້ເດ້ເນາະ. ລົງໄປເບິ່ງໜ້າງານບຸນບັ້ງໄຟບ້ານນາປອດ. ໄອ້ນ້ອງທີມງານເຮົາກໍແຕ່ລະຄົນກໍໝິ່ງໝົດແຫຼະທ່ານຜູ້ຊົມ. ແມ່ນເບິດບໍ່? ແຕ່ມາຮອດ ມາແຕ່ເຫິງແລ້ວບໍ່? ມາແຕ່ວັນທີ 8 ວັນທີ 8. ມື້ນີ້ມາເຈີສາວໄທກາລະສິນ ບໍ່ໄດ້ຄືດຽວເນາະ. ວ່າບໍ່ໄດ້ຄືດຽວເນາະ. ບໍ່ໄດ້ຄືດຽວແລ້ວເນາະ. ສອງເດ້ ຫາໄດ້ຜູ້ບ່າວລາວເດ້. ມາມື້ນີ້ຄືງາມກວ່າເກົ່າ. ງາມ ຄັນຊິວ່າສວຍກໍຈະຊິບາຍແລ້ວນະ. ຫຼາຍໆ ເຈີກັນບັ້ງໄຟ ເຈີກັນບັ້ງໄຟ. ງາມກວ່າໃນຄລິບເນາະ. ໂອ້ ເອົາເຄີຍເບິ່ງບໍ່? ຂອບຄຸນຫຼາຍໆ. ຊ່ອງໃດນີ້? ບໍ່ ຊ່ອງໃດນີ້? ບ່າວຈອຍຊົນນະບົດລາວ. ບ່າວຈອຍຊົນນະບົດລາວ. ສາວໄທຄົນໄກບ້ານ. ໂອ້ ເອົາຄືຄົນ ໂອ້ຍ ອັນນີ້ຄົນດັງ. ສະບາຍດີ ສະບາຍດີ. ໂອ້ ຄົນຫຼໍ່ເດ້ ຄົນຫຼໍ່. ດີ້ນເອົາ ດີ້ນເອົາ. ມີແຕ່ງານນີ້ມີແຕ່ຄົນດັງໆມາແລ້ວທ່ານຜູ້ຊົມ. ງານນີ້ມີແຕ່ຄົນດັງ ຄົນຮູ້ຈັກຫຼາຍເນາະ ຢູທູບເບີເຕັມ ແທບຈະຢຽບຕີນກັນພຸ້ນລະ. ຂໍອະໄພທີ່ເວົ້າບໍ່ສຸພາບເນາະ. ຄືໝົດເລີຍ. ເອົາແຫຼະ ເຈົ້າພາບເຮົາຄືປ່ຽນໜ້າປ່ຽນຕາແລ້ວບັດນີ້. ໂຍ່ ເມົາແລ້ວມັນໝອງໂພດ ທາແປ້ງມາອາຍເຂົາ. ອໍ ທຸກຄົນ ຄົນຫຼາຍເນາະ. ໂອ້ຍ ຫຼາຍເລີຍ ອັນດັບໜຶ່ງຂອງເມືອງເລີຍ. ຄັ້ງແລກເດ້ເຮົາມາບຸນບ້ານນີ້. ຄົນຫຼາຍເດ້. ເດັກກຳລັງ ເອົາ ຊິໄປທາງໃດດີນີ້? ຄົນຫຼາຍຄັກຂະໜາດ. ໂອ້ ຄົນຫຼາຍເນາະ ກຳລັງແຫ່ຫົດແຫ່ບວດທ່ານຜູ້ຊົມ. ສະບາຍດີ. ໄປເລີຍ ໄດ້ທີ່ແລ້ວເດ້. ໄດ້ທີ່ເນາະ. ສອງຈອກຊ້ອນ. ເຫຼົ້າຂາວເລີຍເນາະ. ເຮົາໄປແຫ່ນຳເພິ່ນເລີຍເນາະ. ໂອ້ ຄົນຫຼາຍເລີຍມື້ນີ້. ຄົນຫຼາຍເນາະ ຫຼາຍກວ່າບ້ານຜູ້ຫີນເນາະ ເນາະ. ໂອ້ ຫຼາຍໆ ຄັ້ງແລກທີ່ເຂົ້າມາແລ້ວນີ້. ສົມບ້ານສາບ້ານລືຢູ່ເນາະ. ໄປໆ ໄປເກັບງານ ເຮົາໄປເກັບງານ. ໄປເກັບງານ. ເອົາ ລຸຍໆ ພໍ່ແມ່ນ້ອງ ລຸຍ. ອັນນີ້ຄົນຫຼາຍ ບໍ່ເຄີຍເຫັນຈັກເທື່ອແບບນີ້. ສຽໃຈທີ່ມາມື້ນີ້. ຕອນແລກຕັດສິນໃຈວ່າຊິກັບເຊໂປນ ແຕ່ວ່າຂໍຢູ່ກ່ອນ. ມາທາງໃດເດ້? ມາແຕ່ເຊໂປນເດີ. ມາຫາຖ່າຍທຳເນາະ. ໂດຍ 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 ໂດຍ. ເຊໂປນນີ້ບ້ານເດີນີ້ ບ້ານເດີ. ໂອ້ຍ ເມັດເຂົ້າຕາເດ້ ເມັດເຂົ້າສານເຂົ້າຕາໄດ໋. ຢູ່ໃກ້ຜູ້ສາວນະ ໃຄແນ່ເຮົາກະ ເຮີ້ຍ ເຮີ້ຍ ບອຍໄດ້ນ້ອຍ ເຕັມຫູເຕັມຫາງ. ເອົາແບບຣຽວທາມເລີຍ ໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເລີຍ. ຖ່າຍຍາວເລີຍ ຖ່າຍຍາວເລີຍ. ຫຼາຍຄັກ ຫຼາຍຄັກ ຄົນບ້ານເພິ່ນ. ເຈົ້າກໍຂາຍດອກໄມ້ບໍ່ມື້ເຊົ້ານີ້ນະ? ບໍ່ໄດ້ໄປຂາຍເນາະ. ບໍ່ ເຂົາໃສ່ຊຸດອີ່ຫຍັງອັນນີ້ນະ? ເສື້ອດຳ ສິ້ນໝີ່. ເປັນຊຸດສາວຜູ້ໄທເນາະ. ໂດຍ ຊຸດພື້ນເມືອງເນາະ. ໂດຍ. ບແລ້ວກໍສາມຮອບແລ້ວເພິ່ນກໍເອົາຂຶ້ນລັດເນາະ. ຄູບາເພິ່ນກໍຊິຫົດສົງ ຫົດສົງຄູບາບາດນີ້ ແຫ່ອ້ອມວັດສາມຮອບແລ້ວ. ຫົດສົງ ຫຼັງຈາກແຫ່ອ້ອມສາມຮອບ ກວ່າສາມຮອບແລ້ວກໍຫົດສົງ ຫົດພະຫົດສົງເນາະ ເອີ້ນແຫ່ຫົດແຫ່ບວດ ຄືເພິ່ນເອີ້ນ. ນ້ຳທີ່ເພິ່ນເຮັດກໍເປັນນ້ຳອົບນ້ຳຫອມເນາະ ບໍ່ແມ່ນນ້ຳທຳມະດາ ເປັນນ້ຳອົບນ້ຳຫອມ. ຫຼັງຈາກທີ່ຫົດແລ້ວ ເພິ່ນກໍຈະຍ່າງໄປຫໍແຈກ ຫຼືວ່າເວົ້າໜຶ່ງວ່ານິມົນເພິ່ນຂຶ້ນໄປຫໍແຈກ. ຫຼັງຈາກຫົດພະຫົດສົງແລ້ວ ເພິ່ນກະຍ່າງຢຽບຄົນມາເນາະທ່ານຜູ້ຊົມເນາະ. ເປັນຄວາມເຊື່ອຂອງຊາວບ້ານເຂົາເຈົ້າເນາະ ຜູ້ທີ່ຖືກຢຽບຖືກນີ້ຈະສຸຂະພາບດີແຂງແຮງ ໝົດເຄາະໝົດເຂັນວ່າຊັ້ນຊະ. ຫຼັງຈາກຫົດພະຫົດສົງແລ້ວ ຍາຄູຍາທ່ານເພິ່ນກໍຍ່າງຂຶ້ນຫໍແຈກເນາະ ແຕ່ວ່າຢຽບຄົນ ຜູ້ທີ່ໃຫ້ຢຽບນີ້ເປັນຄວາມເຊື່ອຂອງສ່ວນບຸກຄົນ ຫຼືວ່າເປັນຄວາມເຊື່ອຂອງຊາວບ້ານເຂົາເຈົ້າ ທີ່ຢຽບ ອາຍຸໝັ້ນຂວັນຍືນ ຫຼືວ່າໝົດເຄາະໝົດໂສກເນາະ. ຂີ້ກະບອງຄົນໄຕ້ແຕ່ຄືນນີ້ໄດ໋. ໂອ້ ໄຕ້ແຕ່ມື້ຄືນນີ້ ຂີ້ກະບອງນີ້ນະ ຂີ້ກະບອງມາຍາກເດ້. ບໍ່ມີໝົດເນາະ ຂີດເພິ່ນເດ້. ຕ້ອງມີຜູ້ໜຶ່ງຖືນີ້. ໂອ້ ຕ້ອງມີບໍ່? ແມ່ນ. ຢ່າ ບໍ່ໃຫ້ມອດເລີຍ. ແມ່ນ ເພາະວ່າສາວໄທຖາມຊາວບ້ານ ເພິ່ນບໍ່ຮ້ອນບໍ່ ບໍ່ອີກ ເພິ່ນຕ້ອງໄດ້ຜູ້ໜຶ່ງຖື ແລ້ວແຕ່ຄືນອີກ ກະບອງໂຕນີ້ນະ ບໍ່ໃຫ້ມອດເນາະ ແລ້ວກໍບໍ່ມອດເອງອີກ ແລ້ວກໍບໍ່ມອດເອງອີກ ມັນເປັນຂອງໂບຮານ. ເປັນຕາລະໄມ້ເສືອເດີ. ຕົ້ນແມ່ຍ່າງໃດ ໃດກໍ ຄັນເບິ່ງໃດມີຕົ້ນແມ່ຍ່າງແລະບໍ່ໄດ້ມອດ. ອັນປົກກະຕິນະ ສະໄໝນີ້ມີແຕ່ເອົານ້ຳມັນກະຊັງ ນ້ຳມັນກະຊັງໜ້ອຍໜຶ່ງມັນກໍມອດ ອັນນີ້ບໍ່ມອດເລີຍ. ອັນນີ້ຕົ້ນຂີ້ແມ່ຍ່າງເລີຍ ຂີ້ແມ່ຍ່າງ. ຄັນວ່າເມືອງໃດບ້ານໃດມີຕົ້ນແມ່ຍ່າງແລະກະຮູ້ລະ. ປະ ຕອນນີ້ເພິ່ນກຳລັງຕຽມຊິຟ້ອນເນາະ ບົດຟ້ອນຂອງຫຼານນ້ອຍປະຖົມບ້ານນາປອດ ທ່ານຜູ້ຊົມເນາະ ແລະກໍມີບົດຟ້ອນຂອງສາວໆ ພ້ອມ ຂອງຊົນເຜົ່າຜູ້ໄທ. ນີ້ເລີ່ມຟ້ອນແລ້ວພໍ່ພີ່ນ້ອງ ເລີ່ມຟ້ອນແລ້ວ. ອັນແລກຄືຄຸນນາ ມີແມ່ນບໍ່ມື້ວານນີ້? ເອົາຜູ້ໄທທີ່ລະງາມກະດອນ. ໂອ້ ງາມເດີຜູ້ນີ້ເດີ ລືມຊື່ແລ້ວ. ພາມີ ພາມີ ນ້ອງພາມີ. ກຳແພງເນາະ. ກອງສະໄນ ທີ່ເພິ່ນຕີຢູ່ຝັ່ງນັ້ນທ່ານຜູ້ຊົມ. ຜູ້ເກັ່ງເລີຍ ສຽງດົນຕີຢູ່ຄົນລະຟາກ. ຂອງພາມີ ບັງເອີນເຫັນລາວອີກມື້ນີ້ ມື້ວານນີ້ກໍເຫັນລາວ ຕາຮັກຕາແພງກັນ. ເປັນບົດຟ້ອນ ເຮົາກໍເກັບພາບໄປເລື້ອຍໆ. ຟ້ອນງາມໆເດີນ້ອງພາມີເດີ. ເອົາຕິບໃຫ້ນ້ອງເພິ່ນກ່ອນທ່ານຜູ້ຊົມ. ອີຫຼ້າ ເອົາເດີ ໃຫ້ໃສ່ກະເປົາ ອັນນີ້ໃຫ້ໂຕສ່ວນໂຕເດີ. ໃຫ້ກຳລັງໃຈນ້ອງເພິ່ນ ນ້ອງພາມີ ບ້ານວັງຫີນ. ເພິ່ນແຫ່ບັ້ງໄຟ. ວ້າໂຕ ບຸນບ້ານເລີກກໍເຫັນອັນນີ້ເນາະ ພິລຶກອີ່ຫຼີ. ຮອດທຸກບຸນ. ມາແຕ່ເຊົ້າບໍ່ລະ? ມາແຕ່ 11 ໂມງ. ຜູ້ໜຶ່ງຫຼືຜູ້ສອງຫຼືຜູ້ສາມນີ້ທາງຫຼັງນະ? ສອງ. ຜູ້ສອງ. ໜຶ່ງກັບສາມໄປທາງໃດລະ? ເຂົາໄປກ່ອນແຫຼະ. ມື້ວານນີ້ຢູ່ບ້ານສອງຫ້ອງນະ ເຂົ້າວົງດົນຕີພ້ອມບໍ່? ບໍ່. ມີແຕ່ເລາະຊື່ ໄປຄາວດຽວໜຶ່ງກໍມາ. ອັນນີ້ແຫຼະເຂົາຈຶ່ງວ່າຜູ້ສາວຂາເລາະເນາະ. ແມ່ນແທ້ແຫຼະອັນນີ້ນະ. ໂອ້ ສົມຊື່ອີ່ຫຼີ ສາວຂາເລາະ. ລືມຊື່ແລ້ວ ຊື່ໃດກໍທາງນີ້ນະ? ສຸກ. ຮະ? ຊື່ສຸກ. ນ້ອງສຸກ ບ້ານ ກຸດແຄນ. ບ້ານກຸດແຄນ. ນີ້ນ້ອງສອງ ບ້ານກຸດແຄນ. ຈັບຂະໜາດຜູ້ສາວຂາເລາະໂດຍແທ້. ໂອເຄລະ ຂອບໃຈ ຂອບໃຈ. ສວຍແທ້. ຜູ້ສາວບ້ານໃດເນາະນີ້ເນາະ? ນາທົ່ມ. ສະບາຍດີລະ. ບ້ານນາທົ່ມ ບ້ານນາທົ່ມເນາະ. ມາແຕ່ເຊົ້າພຸ້ນລະ. ຫາກໍມາຮອດເມື່ອກີ້ນີ້. ແນະ ບໍ່ທັນເຂົາແຫ່ຊ້ຳເນາະ. ຕາມມາເບິ່ງເຂົາຈູດບັ້ງໄຟຊະເນາະ. ໂດຍ. ຊື່ໃດລະ? ຊື່ອິນ. ຊື່ໃດເກາະ? ອິນ. ນ້ອງອິນ ບ້ານນາທົ່ມ ທ່ານຜູ້ຊົມ ບ້ານນາທົ່ມ. ໄປທາງໃດບ້ານນາທົ່ມນະ? ຄືບ້ານຫຍັງ? ບ້ານຫຍັງວະ? ທາງວັງໄຫ. ໂອ້ ຕ້ອງມາແຕ່ເມືອງພຸ້ນລະຊະເນາະ ວ່າເນາະ. ໂດຍ. ກໍໄກເດ້ ແຕ່ພຸ້ນ ໄກເຕີບ ໄກເຕີບເນາະ. ມາກັບຜູ້ໃດນະ? ມາສອງຄົນ. ມາສອງຄົນນີ້ ບໍ່ມີຜູ້ບ່າວມານຳຕິ ຫຼືບໍ່ໄດ້ນັດຜູ້ບ່າວຕິ? ບໍ່ມີ. ປ້າ ຢາກໄປຈອບ ຢາກໄປຢາມເຮືອນເພິ່ນເດ້ເນາະ ບ້ານເພິ່ນເດ້. ຂໍເຟສໜ່ອຍເດີ ດຽວອ້າຍຊິໄປຖ່າຍຢູ່ເຮືອນ. ຊື່ເຟສແນວໃດ? ນ້ອງອິນ. ນ້ອງອິນ ຕົວລາວຕົວໄທ? ຕົວລາວ. ໂອເຄ ດຽວຈະພິມຫາ ດຽວພິມຫາກ່ອນ ດຽວໄປຢາມເພິ່ນບ້ານນາທົ່ມ. ເຄີຍໄປແຕ່ດົນ. ອາລະ ພິມໃຫ້ນະ. ຂໍໄວ້ມື້ໜ້າໄປຢາມເພິ່ນ. ຜູ້ນີ້ເດ້ ຢູ່ບ້ານໃດລະ? ນາທົ່ມຄືກັນ. ຄືກັນ. ເຈົ້າຊື່ໃດ? ຊື່ແຫວນ. ນ້ອງແຫວນ. ຍັງຮຽນຢູ່ບໍ່? ອອກແລ້ວ. ໂອ້ ເພິ່ນຫາເລີຍ. ຂໍເຟສຜູ້ສາວກ່ອນ. ໂອ້ ເກືອບປິດຈົນຕົວເອງ. ປິດໜ້າມາພີ້ນີ້. ເຫັນຢູ່ບໍ່? ສະບາຍດີ. ເຫັນບໍ່? ໂດຍ ສະບາຍດີ. ຄັນ ຄົນແຫວນ ນາທົ່ມ ບໍ່ຖະໜັດຕົວນີ້. ຄັນບໍ່ເຫັນແລ້ວກະເອົາໂທລະສັບຊຸມເຈົ້າມາຄົ້ນຫາເຟສອ້າຍ ຈະເຫັນໄວບໍ່? ໂອ້ ຜູ້ຈົບຜູ້ງາມເລີຍເນາະ. ມີຄູມານຳຕິ ນີ້ເນາະ. ເຫັນແລ້ວບໍ່? ອ້າໂຕ ເຟສເຈົ້າບໍ່ນີ້? ໂອ້ຍ ເຟສເພິ່ນໄດ້ນີ້ໄດ໋. ນ້ອງອິນ ນ້ອງອິນ ບໍ່ຄາດຫວັງ ບໍ່ຜິດຫວັງ ບໍ່ຄາດຫວັງ ບໍ່ຜິດຫວັງ. ໂຕຄັກເລີຍ ເປັນເຈົ້າເອກບໍ່ລະ? ພີ້ໆ ຜູ້ນີ້ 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 ຜູ້ຈົບຜູ້ງາມ ເສື້ອດຳນີ້ ນ້ອງອິນ ນ້ອງອິນ ບ້ານນາທົ່ມ. ດຽວຊິໄປຢາມແລ້ວສຳ ໄປ ເຈົ້າກໍມາໄກເນາະ. ມາຈັກໂມງ? ຫາກໍມາຕອນ 1 ໂມງນະ. ໃຊ້ເວລາເທົ່າໃດມາຮອດພີ້? ໄດ້ບໍ່ຊົ່ວໂມງໜຶ່ງ? 20 ປາຍ 20 ປາຍນາທີ. ປ້າ ຂັບໄວຫຼາຍເຕີບເນາະ. ຊິງເປັນຊິງເນາະ. ອໍ ຊິງເປັນຊິງ ເສັ້ນທາງໄກເຕີບເດ້ ແຕ່ນາທົ່ມມານີ້. ຂອບໃຈຫຼາຍໆເດີ. ບັ້ງໄຟລວມຢູ່ພີ້ເດີ ຕຽມຈູດແຫຼະ. ບັ້ງໄຟນີ້ເຮັດເອງເລີຍ ພໍ່ແມ່ພີ່ນ້ອງເອີຍ. ມາເບິ່ງວ່າມັນຊິຂຶ້ນດີບໍ່ ຫຼືແບບໃດ. ມາເບິ່ງນຳກັນ ບັ້ງໄຟເຮັດເອົາເອງ ປະດິດເອງ. ໂອ້ ເຮົາມາຕິດຕາມນຳກັນທ່ານຜູ້ຊົມ ມັນຊິຂຶ້ນຄັກຂຶ້ນສູງສ່ຳໃດ. ປົກກະຕິບັ້ງໄຟນີ້ເຂົາເຈົ້າຈະຊື້ເອົາ ແຕ່ລະເມືອງເອົາເນາະ ຊື້ເອົາທີ່ວ່າສ້າງບັ້ງໄຟເຮັດໂດຍຕົງ ຮັບປະກັນບໍ່ແຕກບໍ່ຫຍັງທ່ານຜູ້ຊົມ. ແຕ່ນີ້ບໍ່ຮູ້ວ່າຊິຮັບປະກັນບໍ່ເນາະ ມາຕິດຕາມເບິ່ງນຳກັນ. ເພິ່ນຈູດນີ້ເອົາກະບອງທີ່ເພິ່ນໄຕ້ໝົດຄືນໝົດເວັນນະທ່ານຜູ້ຊົມເນາະ ເອົາໄປຈູດເນາະ ບໍ່ໄດ້ເອົາກັບໄຟບໍ່ ຫຼືວ່າຊັອດເອົາໄດ໋ທ່ານຜູ້ຊົມ. ເອົາມາຕິດຕາມນຳກັນວ່າຊິເປັນແນວໃດ. ອ້າວ ເລີ່ມຈູດແລ້ວພໍ່ແມ່ພີ່ນ້ອງ ມາລຸ້ນນຳກັນ. ບັ້ງໄຟນີ້ມີສິດແຕກນະວ່າຊັ້ນຊະ ສ່ຽງແຕກສູງ. ເອົາບັ້ງໄຟນີ້ບໍ່ໄດ້ຖອດຫົວຖອດຫາງອອກເລີຍເດ້ທ່ານຜູ້ຊົມ ບໍ່ໄດ້ແກະອັນນັ້ນອອກເລີຍ. ໂອ້ ເຮັດ ເຮັດ ແຕກຢູ່ເທິງພຸ້ນ. ໂອ້ ເຂົ້າກາງບ້ານເດ້ ຕາຍແລ້ວ. ໂອ້ ຕາຢ້ານນະເລີຍ. ເຂົ້າ ໂອ້ ຕາຢ້ານເລີຍ. ມັນຕົກ ຄືຊິບໍ່ມີໃຜເປັນຫຍັງດອກ. ມັນຕົກ ມັນແລ່ນເຂົ້າກາງວັດພີ້ນະ ບິນເຂົ້າກາງວັດ. ບຸນທຳເອີຍ ໂຊກວາສະໜາ ສາຕາເຈົ້າປີນີ້ນີ້ ສົມດັ່ງມະໂນຫວັງເດີທ່ານບຸນທຳ. ໂອ້ ຄົນກໍຫຼາຍຂະໜາດ. ຂອບອົກຂອບໃຈຫຼາຍໆ. ຕາຈ້ອງມອງຕາເບິ່ງ ພີ່ນ້ອງ ຈັບຕາຈ້ອງມອງຕາເບິ່ງ ກຳລັງຈຸຈຸຈິຈິ. ໂອ້ຍ ຈັ່ງແມ່ນຊາດວາສະໜາຂອງທ່ານວິໄລ. ເຮັດ ເສັດ ເອົາ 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 ເສັດ. ໂອ້ ວາສະໜາຊາຕາ ນ້ອງສາວເທບ ແຕກ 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 ແຕກ. ໂອ້ ເມື່ອກີ້ນີ້ກໍມີບັ້ງໄຟແຕກບັ້ງໜຶ່ງທ່ານຜູ້ຊົມ. ແຕກເນາະ ມັນເປັນບັ້ງໄຟເພິ່ນເຮັດເອົາເອງ ບັ້ງໄຟເຮັດເອົາເອງ ສ່ຽງແຕກສູງ. ສັບໃສ່ໄປໄດ້ຊ້ຳຊັ້ນ ສອງບັ້ງໄດ້ແຕກເນາະ. ສຸກີ້ນີ້ມີບັ້ງໜຶ່ງແຕກ ເຮົາບໍ່ທັນຊັອດເດັດຊ້ຳ. ໂອ້ ເສຍດາຍເນາະ ເສຍດາຍ ບໍ່ທັນ ບໍ່ໄດ້ໃຫ້ ບໍ່ໄດ້ເບິ່ງໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ. ບັ້ງໄຟເພິ່ນເຮັດເອົາເອງ ຊາວບ້ານເພິ່ນເຮັດເນາະ. ມີໂອກາດແຕກສູງ ເຂົ້າໃຈຢູ່ແລ້ວລະ ແຕ່ວ່າ ມີເຂົາເຈົ້າຊື້ມາຢູ່ນະ ແຕ່ວ່າຜູ້ຈູດນີ້ກໍ ໂອ້ ໃຈກ້າຢູ່ ໃຈລອຍ ເພິ່ນເຄີຍຈູດເດ້. ແຕ່ມັນແຕກ ເມື່ອກີ້ມັນແຕກຄາຫາງ ບໍ່ເປັນຫຍັງເນາະ ອັນຕະລາຍເດ້. ວ່າແລ້ວເພິ່ນເຄີຍຈູດເນາະ ລອງເບິ່ງອີກກ່ອນ. ເອົາ ລອງເບິ່ງກ່ອນ. ຈັບຕາຈ້ອງມອງຕາເບິ່ງ ພີ່ນ້ອງ ຈັບຕາຈ້ອງມອງຕາເບິ່ງ ກຳລັງຈຸຈຸຈິຈິ. ໂອ້ຍ ຈັ່ງແມ່ນຊາດວາສະໜາຂອງທ່ານວິໄລ. ໂອເຄ ທ່ານຜູ້ຊົມເນາະ ເກັບພາບບັນຍາກາດໝົດທຸກຢ່າງ ບໍ່ວ່າຈະເປັນການແຫ່ ແຫ່ຫົດແຫ່ບວດເນາະ ການຕີຄ້ອງຕີກອງ ເປົ່າສະໄນ ຫຼືການຟ້ອນລຳປະເພນີຂອງຊົນເຜົ່າຜູ້ໄທກໍໄດ້ໃຫ້ເບິ່ງ ແລ້ວກໍການຈູດບັ້ງໄຟເນາະ. ບັ້ງໄຟນີ້ເຮັດມາເອງຄືວ່າແຫຼະທ່ານຜູ້ຊົມເນາະ ກໍມີໂຕຂຶ້ນໂຕບໍ່ຂຶ້ນແດ່ ແລ້ວກໍມີແຕກຄາຫາງ ກໍມີແຕ່ເສຍດາຍ ບ່າວຈ່ອຍເກັບພາບຕົວນັ້ນບໍ່ທັນ ໂອ້ ເສຍດາຍເນາະທ່ານຜູ້ຊົມເນາະ. ໂອເຄ ນີ້ຄືວິຖີ ຂອງເຜົ່າຜູ້ໄທຝັ່ງລາວ ທ່ານຜູ້ຊົມເນາະ ບ້ານນາປອດ ເມືອງອາດສະພອນ ແຂວງສະຫວັນນະເຂດ. ພໍ່ຈ້ອຍຂໍຈົບຄລິບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ. ຈົບຄລິບນີ້ເຮົາຊິກັບເຊໂປນເລີຍເດີທ່ານຜູ້ຊົມ. ພຸ້ນແຫຼະ ໄປພໍ້ກັນຢູ່ເຊໂປນອີກເທື່ອໜຶ່ງເດີ. ຝາກກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈພໍ່ຈ້ອຍແດ່ເດີ.